ບາຍດີ, ມື້ນີ້ຈານຈອມຈະພາໄປເບິ່ງການອອກແບບທີ່ປະສົມປະສານກັນລະຫວ່າງລາວ ແລະ ໂມເດີນ ກາຍເປັນຄອນເຊັບ Contemporary Architecture ກັບການອອກແບບພິພິທະພັນແຄນແຫ່ງທຳອິດ ແລະ ແຫ່ງດຽວໃນນະຄອນຫຼວງວຽງຈັນ ຫຼື ໃນໂລກກັນແທ້ ເປັນຈັ່ງໃດ ໄປເບິ່ງ. ພ້ອມທີ່ຈະເປີດປະສົບການໃໝ່ກັບໂລກສິລະປະທີ່ບໍ່ຄືໃຜຫຼືຍັງ? ຖ້າພ້ອມແລ້ວມາເບິ່ງນີ້ເລີຍ. ອັນນີ້ບໍ່ແມ່ນພິພິທະພັນທຳມະດາເນາະ, ແຕ່ເປັນຄອນເຊັບດີໄຊສຳລັບແລນມາກແຫ່ງໃໝ່ຂອງວົງການສິລະປະລາວ. ຂໍຕ້ອນຮັບສູ່ພິພິທະພັນແຄນ. ເລີ່ມຕົ້ນດ້ວຍດ້ານລຸ່ມເນາະ, ກໍບໍ່ແມ່ນທາງເຂົ້າທຳມະດາ, ແຕ່ເປັນລານກິດຈະກຳສຸດພິເສດເນາະ, ມີຂັ້ນໄດ ແລະ ລິບສຸດລ້ຳ ພາຂຶ້ນໄປສູ່ພື້ນທີ່ປະຊາສຳພັນ ແລະ ຍັງເປັນລານຈັດອີເວັນສຸດຊິກ ຫຼືວ່າຕະຫຼາດນັດສຸດຄູລໄດ້ອີກດ້ວຍ. ຂຶ້ນມາຊັ້ນສອງ ແລະ ຊັ້ນສາມ ເຈົ້າຈະໄດ້ພົບກັບນິທັດສະການສິລະປະໝູນວຽນທີ່ຈະເຮັດໃຫ້ເຈົ້າວ້າວ. ມາຊັ້ນສີ່ ເຮົາມີເຊີໄພຣສ໌ ລານດາດຟ້າພ້ອມກັບຮ້ານອາຫານໃນຮູບຊົງເຮືອສຸດເກ ວິວຫຼັກລ້ານແນ່ນອນ. ແຕ່ວ່າໄຮໄລອີ່ຫຼີມັນຢູ່ດ້ານໃນຂອງໂຕແຄນ, ຕັ້ງແຕ່ຊັ້ນ 5 ຈົນໄປຮອດຊັ້ນ 10 ເຈົ້າສາມາດເຂົ້າໄປດ້ານໃນໂຕແຄນເພື່ອຂຶ້ນໄປຊົມວິວແບບພາໂນຣາມາໄດ້ເນາະ. ນີ້ຄືຄອນເຊັບດີໄຊ, ຖ້າເປັນໄປໄດ້ ເຈົ້າຢາກໃຫ້ພິພິທະພັນແບບນີ້ເກີດຂຶ້ນຈິງຫຼືບໍ່? ຢ່າລືມກົດໄລ ກົດແຊ ກົດເຊບຄລິບນີ້ໄວ້ເນາະ, ກັບຊ່ອງຈານຈອກຈະພາທຸກໆທ່ານເຂົ້າໄປສູ່ວົງການດີໄຊທີ່ບໍ່ຊ້ຳໃຜ. ສົນໃຈອອກແບບ ຫຼື ກໍ່ສ້າງ ຕິດຕໍ່ຈານຈອກໄດ້.